ງາມ, ຢ່າວູ່ວາມ, ຄຽດງ່າຍ. ຖ້າຢາກເປັນຄົນສະບາຍ, ຢ່າເບື່ອໜ່າຍຄວາມພຽນ. ຖ້າຢາກເປັນຄົນຮັ່ງມີ, ຢ່າເປັນຄົນດີແຕ່ຈ່າຍ. ຖ້າຢາກເປັນຄົນນຳສະໄໝ, ຢ່າເປັນຄົນທຳລາຍວັດທະນະທຳ. ສະບາຍດີ, ຂໍຕ້ອນຮັບທ່ານເຂົ້າສູ່ລາຍການເຜີຍແຜ່ຊີວິດວັດທະນະທຳ. ຂ້າພະເຈົ້າ ສຸດາພອນ ສີໄກພັກ. ທ່ານຜູ້ຊົມຮູ້ບໍ່ວ່າ ສິລະປະການຟ້ອນຂອງລາວເຮົາ ນອກຈາກຈະສະແດງເຖິງຄວາມເປັນລາວແລ້ວ, ຍັງສະແດງເຖິງຄວາມອ່ອນຊ້ອຍ ແລະ ເບີກບານມ່ວນຊື່ນ ໃນຮູບແບບວິຖີຊີວິດຂອງຄົນລາວເຮົານຳອີກດ້ວຍ. ເຊິ່ງຈະເປັນຄືແນວໃດແດ່ນັ້ນ, ຂໍເຊີນທ່ານໄປຕິດຕາມຮັບຊົມ. ເບີຫຼັກ 5 ທ້າຝັນ ແຈກ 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 ຄືນກຳໄລໃຫ້ກັບລູກຄ້າ ພຽງແຕ່ໃຊ້ງານຕາມປົກກະຕິ ເພື່ອສະສົມຄະແນນ ແລກຮັບເຄື່ອງລາງວັນ ບໍ່ວ່າຈະເປັນການໂທອອກ, ສົ່ງຂໍ້ຄວາມ SMS, ການໃຊ້ IR ແລະ ຫຼິ້ນອິນເຕີເນັດທາງມືຖື. ສະສົມຄະແນນໄດ້ສະເພາະເບີມືຖືແບບເຕີມເງິນ M-Phone, Alo ແລະ Alo University ເທົ່ານັ້ນ. ສະສົມຕັ້ງແຕ່ວັນນີ້ຈົນຮອດວັນທີ 30 ພະຈິກ ປີ 2011. ຍິ່ງໃຊ້ຫຼາຍ, ຍິ່ງໄດ້ຄະແນນສະສົມຫຼາຍ. ກວດສອບຄະແນນ, ກົດດາວ 123 ສີ່ຫຼ່ຽມ ແລ້ວໂທອອກ. ທ່ານສາມາດແລກຮັບເຄື່ອງລາງວັນໄດ້ທີ່ສູນບໍລິການລູກຄ້າລາວໂທລະຄົມທຸກສາຂາທົ່ວປະເທດ. ສອບຖາມຂໍ້ມູນໄດ້ທີ່ Contact Center 101 ຕະຫຼອດ 24 ຊົ່ວໂມງ. ເບີຫຼັກ 5 ທ້າຝັນ ໃຊ້ຫຼາຍ ໄດ້ຫຼາຍ. Use more, get more. ສົດຊື່ນ ສົດໃສ ສະອາດ ດີຕໍ່ສຸຂະພາບ. ມອບຄວາມສຸກ ສົດຊື່ນ ໃສ ສະອາດ ດ້ວຍນ້ຳດື່ມວີວາ. ອີ່ຫຍັງຕິດຢູ່ຜົມເອື້ອຍ? ເອົາອອກໃຫ້ເອື້ອຍແດ່. ນ້ຳດື່ມວີວາ ໃສ ສະອາດ ດີຕໍ່ສຸຂະພາບ. ນ້ຳດື່ມມາດຕະຖານສາກົນ ຈາກເປັບຊີລາວ. ນີ້ກໍຄືບົດເພງ ແລະ ສຽງດົນຕີທີ່ມັນບັນເລງໃຫ້ຊຶ້ງໃນຈັງຫວະຂອງຊີວິດ. ບາງຄັ້ງເວລາທີ່ເຮົາຂັດສົນ ອັບຈົນບໍ່ມີຜູ້ໃດເຂົ້າໃຈ, ຍິ້ມໃຫ້ເທີ ກັບ AGL ປະກັນໄພ. ເພາະຊີວິດກໍເໝືອນລະຄອນທີ່ເຮົານັ້ນສະແດງ, ບາງຕອນກໍມີເສຍໃຈ, ບາງຕອນກໍມີດີໃຈ. AGL ສະມາຊິກບໍລິສັດ Allianz ໜຶ່ງໃນບໍລິສັດປະກັນໄພຊັ້ນນຳຂອງໂລກ ກວ່າ 20 ປີ ທີ່ເປັນເພື່ອນທ່ານໃນການຄຸ້ມກັນໃນທຸກໆຄວາມເສຍຫາຍ. AGL Allianz ປະກັນໄພລາວ ຄຽງຄູ່ທ່ານຕະຫຼອດເວລາ. ຂໍຕ້ອນຮັບບັນດາທ່ານເຂົ້າສູ່ໂຮງແຮມດອນຈັນພາເລດ, ໂຮງແຮມທີ່ໄດ້ມາດຕະຖານສາກົນໃນລະດັບ 5 ດາວ. ທ່ານຈະສຳຜັດກັບຫ້ອງນອນທີ່ທັນສະໄໝ. ທາງໂຮງແຮມຍັງມີຫ້ອງປະຊຸມໃຫຍ່ສຳລັບຈັດງານຕ່າງໆ, ຫ້ອງສຳມະນາ ແລະ ຫ້ອງສົນທິສັນຍາ. ມີຫ້ອງອາຫານຈີນ, ຫ້ອງອາຫານບຸບເຟ, ມີສະລອຍນ້ຳຂະໜາດໃຫຍ່ ພ້ອມສູນອອກກຳລັງກາຍ ແລະ ສະປາ. ພ້ອມນີ້ທາງໂຮງແຮມຍັງມີຫ້ອງເຕັ້ນລຳທີ່ທັນສະໄໝ, ຫ້ອງຄາຣາໂອເກະ, ພາຍໃນມີຫ້ອງຮັບແຂກ, ຍັງມີບ່ອນດື່ມກາເຟ, ດື່ມນ້ຳຊາ ແລະ ບໍລິການດ້ານອິນເຕີເນັດ, ມີຫ້ອງວາງສະແດງເຄື່ອງທີ່ລະນຶກ, ດ້ານນອກມີເດີ່ນຈອດລົດທີ່ກວ້າງຂວາງ. ທ່ານຈະປະທັບໃຈກັບວິວທິວທັດຂອງຕົວເມືອງນະຄອນຫຼວງວຽງຈັນ ແລະ ທິວທັດສາຍນ້ຳຂອງຍາມແລງ. ໂຮງແຮມດອນຈັນພາເລດ ຍິນດີຮັບໃຊ້ກັບການເຂົ້າໃຊ້ບໍລິການຂອງແຂກທີ່ມາຢ້ຽມຢາມ ດ້ວຍຮອຍຍິ້ມທີ່ມີສະເໜ່ແຫ່ງແດນຈຳປາ. ໂຮງແຮມດອນຈັນພາເລດ ຕັ້ງຢູ່ແຄມນ້ຳຂອງ ບ້ານພິຍະວັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂທລະສັບ 021 244 288, ແຟັກ 021 244 111 ເຖິງ 2 ຫຼື ທ່ານສາມາດຄລິກເຂົ້າໄປເບິ່ງທີ່ເວັບໄຊ www.donchanpaletelaopdr.com. ທ່ານຈະບໍ່ຫຼົງລືມເມື່ອທ່ານເຂົ້າມາໃຊ້ບໍລິການທີ່ໂຮງແຮມດອນຈັນພາເລດ. ລາວກໍນັບວ່າເປັນປະເທດໜຶ່ງທີ່ມີຄວາມອຸດົມສົມບູນທາງດ້ານສິລະປະວັດທະນະທຳ, ເຊິ່ງສິລະປະວັດທະນະທຳນັ້ນໄດ້ກາຍເປັນມໍລະດົກວັດທະນະທຳທີ່ຄົງຄຸນຄ່າ ແລະ ຕິດພັນກັບຊີວິດການເປັນຢູ່ຂອງຄົນລາວມາໂດຍຕະຫຼອດ ຢ່າງບໍ່ມີວັນຈືດຈາງ. ສິລະປະວັດທະນະທຳລາວມີຫຼາຍຂະແໜງການ ແລະ ແຕ່ລະຂະແໜງການກໍມີຫຼາຍປະເພດ, ຫຼາຍຈັງຫວະທຳນອງທີ່ແຕກຕ່າງກັນໄປ. ສຳລັບສິລະປະການຟ້ອນ ກໍແມ່ນສິລະປະໜຶ່ງທີ່ສັງຄົມລາວນິຍົມຊົມຊອບຢ່າງກວ້າງຂວາງ, ບໍ່ວ່າໃນງານບຸນປະເພນີ, ພິທີທາງການ ແລະ ງານມ່ວນຊື່ນສ້າງສັນກັນຢູ່ຕາມເຮືອນຊານບ້ານຊ່ອງ ກໍມັກຈະມີການເສບ, ການຟ້ອນ, ການລຳ. ເມື່ອມີການຂັບການລຳທຸກໆເທື່ອ ກໍຈະມີຜູ້ຟ້ອນໄປມາພ້ອມ, ເຊິ່ງສະແດງເຖິງວິຖີຊີວິດວັດທະນະທຳຂອງປະຊາຊົນລາວບັນດາເຜົ່າທີ່ແທ້ຈິງ. ຄຳວ່າສິລະປະ ໝາຍວ່າສີມື, ສີມືທາງຊ່າງທີ່ມີຄວາມງາມ, ຄວາມລະອຽດອ່ອນ. ສ່ວນການຟ້ອນກໍແປວ່າ ການສະແດງອາການຍົກແຂນ, ຍົກຂາ, ກວາດແກວ່ງໄປມາຂຶ້ນລົງ. ສະນັ້ນ ສິລະປະບວກໃສ່ການຟ້ອນ ຈຶ່ງໄດ້ຄວາມໝາຍວ່າ ສີມືທາງດ້ານການໃຊ້ແຂນຂາໃຫ້ຖືກຈັງຫວະ, ມີລີລາທ່າທາງທີ່ງົດງາມ, ມີວາດຊົງທີ່ອ່ອນຊ້ອຍ, ຄ້ອຍໄປຕາມບົດຂັບ, ບົດລຳ ແລະ ບົດເພງ. ສິລະປະການຟ້ອນເປັນຂະແໜງການໜຶ່ງຂອງສິລະປະການສະແດງທີ່ມີຄວາມໝາຍຄວາມສຳຄັນ. ນອກຈາກສ້າງຄວາມເບີກບານມ່ວນຊື່ນແລ້ວ, ຍັງເປັນມູນມໍລະດົກທາງວັດທະນະທຳທີ່ບໍ່ເປັນວັດຖຸ, ເຊິ່ງຄົນລາວໄດ້ສືບທອດກັນມາແຕ່ປູ່ຍ່າຕາຍາຍ. ໃນສະໄໝກ່ອນ, ສິລະປະດ້ານນີ້ຍັງບໍ່ທັນກວ້າງຂວາງ, ບໍ່ສະໝ່ຳສະເໝີ, ສີສັນລີລາທ່າທາງກໍຍັງບໍ່ທັນມີຫຼາກຫຼາຍທ່າເທື່ອ, ເພາະພຽງແຕ່ເປັນການສະແດງປະກອບໃນງານມ່ວນຊື່ນໃດໜຶ່ງເທົ່ານັ້ນ, ບໍ່ທັນມີການກຳນົດປະເພດຟ້ອນ ຫຼື ທ່າຟ້ອນທີ່ເປັນເອກະພາບກັນ. ແຕ່ມາຮອດປັດຈຸບັນ, ມັນໄດ້ກາຍເປັນສິລະປະທີ່ໂດ່ງດັງ ແລະ ສ້າງຄວາມນິຍົມໃຫ້ແກ່ມວນຊົນ. ໃຜໆກໍມີຄວາມສົນໃຈ, ເຮັດໃຫ້ຜູ້ນິຍົມຊົມຊອບຫຼາຍຂຶ້ນ, ເຊິ່ງເຮົາຈະເຫັນໃນງານບຸນ, ພິທີສຳຄັນໃດໜຶ່ງ, ຈະເປັນທາງການ ຫຼື ຈັດຕາມບ້ານເຮືອນ ກໍຈະມັກມີການຟ້ອນລຳກັນຢ່າງມ່ວນຊື່ນ. ຕາມການໃຫ້ຂໍ້ມູນຈາກຄູອາຈານໂຮງຮຽນສິລະປະດົນຕີແຫ່ງຊາດກ່າວວ່າ, ໃນສະໄໝປີ 1945 ພຸ້ນຍັງບໍ່ທັນມີໄຟຟ້າ, ການສະເຫຼີມສະຫຼອງບຸນປະເພນີມ່ວນຊື່ນຢູ່ຕາມຊົນນະບົດ ຫຼື ສະຖານທີ່ຕ່າງໆ, ຊາວບ້ານກໍຈະພາກັນເອົາຟືນມາກໍ່ເປັນກອງໄຟຂຶ້ນ ເພື່ອໃຫ້ມີແສງສະຫວ່າງ, ແລ້ວພາກັນໂຫ່ຮ້ອງ ຂັບລຳ ຕົບມື ຕົບກອງ ເປົ່າແຄນ ເຄາະໄມ້ ຕີຊິງ ຕີສາບ ແລະ ອື່ນໆ, ແລ້ວຟ້ອນອ້ອມກອງໄຟຕາມທຳນອງເພງເຫຼົ່ານັ້ນ. ສ່ວນລີລາການຟ້ອນປະກອບນັ້ນ ແມ່ນຍັງບໍ່ທັນເປັນເອກະພາບກັນ, ແລ້ວແຕ່ຜູ້ໃດຈະຟ້ອນ. ການຟ້ອນກໍຍັງບໍ່ທັນຈົບງາມເທື່ອ, ພຽງແຕ່ຍົກມື, ຍົກຕີນ, ໂຍະ, ຍ້ອນໄປຕາມຈັງຫວະເທົ່ານັ້ນ. ຫຼັງຈາກນັ້ນ, ຊຸມປີ 1958 ໂຮງຮຽນນາດຕະສິນທີ່ຂຶ້ນກັບກົມສິລະປາກອນ ກະຊວງສຶກສາທິການ ໄດ້ສ້າງຕັ້ງຂຶ້ນ ເພື່ອເປັນບ່ອນຮຽນ, ບ່ອນສອນສິລະປະພື້ນບ້ານປະເພດຕ່າງໆຂອງລາວຈຳນວນໜຶ່ງ, ເຊິ່ງປັດຈຸບັນນີ້ເອີ້ນວ່າ ໂຮງຮຽນສິລະປະດົນຕີແຫ່ງຊາດ, ເຊິ່ງໄດ້ພ້ອມກັນອອກແບບທ່າຟ້ອນໃຫ້ເປັນແບບ ເປັນແຜນຈົບງາມຄັກແນ່ ເພື່ອຈັດເຂົ້າໃນຫຼັກສູດການຮຽນການສອນ. ພ້ອມດຽວກັນນັ້ນກໍທັງເປັນການອະນຸລັກຮັກສາສິລະປະການຟ້ອນ ກໍມີຫຼາຍປະເພດ, ຫຼາຍຈັງຫວະ, ຫຼາຍທຳນອງ ແລະ ການນຳໃຊ້ກໍແຕກຕ່າງກັນ, ເຊິ່ງຈະນຳສະເໜີບາງຈັງຫວະທ່າຟ້ອນເຊັ່ນ ທ່າຟ້ອນດວງຈຳປາເມືອງລາວ ໄດ້ມາຈາກດອກໄມ້ຊະນິດໜຶ່ງເອີ້ນວ່າ ດອກຈຳປາ. ຄົນລາວຖືເອົາດອກຈຳປາເປັນດອກໄມ້ປະຈຳຊາດລາວ. ຄົນລາວຈຶ່ງມັກປູກດອກໄມ້ຊະນິດນີ້ໄວ້ຕາມສະຖານທີ່ສຳຄັນເຊັ່ນ ໃນວັດວາອາຮາມ, ໜ້າເຮືອນ ແລະ ສະຖານທີ່ຕ່າງໆ. ມາຮອດໃນຊຸມປີ 1958 ຍາພໍ່ຄູອ້ວນ ສຸຕະທຳມາ ໄດ້ນຳພາບັນດາຄູສ້າງທ່າປະກອບຟ້ອນໃສ່ເພງດວງຈຳປາ, ເຊິ່ງໃນນັ້ນມີຍາແມ່ກອງແສງ, ຍາແມ່ກອງຄຳ, ຍາແມ່ຈັນລາ ແລະ ຍາແມ່ລຳເຊ. ສະນັ້ນ, ຟ້ອນດວງຈຳປາຈຶ່ງເກີດມີທຳນອງດົນຕີ, ເນື້ອຮ້ອງປະກອບດ້ວຍຟ້ອນແບບພື້ນເມືອງລາວ, ສາມາດຟ້ອນດ່ຽວຍິງ ຫຼື ຟ້ອນໝູ່ຍິງ, ທຳນອງດົນຕີລາວເດີມປະສົມປະສານດົນຕີສະໄໝໃໝ່. ເນື້ອຮ້ອງຂອງເພງດວງຈຳປາ ແມ່ນເວົ້າເຖິງຄວາມຮູ້ສຶກຂອງຄົນລາວ ຕໍ່ດອກດວງຈຳປາພວມເບັ່ງບານສົ່ງກິ່ນຫອມຫວນ, ຊວນໃຫ້ຄິດເຖິງເມື່ອຈາກບ້ານເກີດເມືອງນອນໄປຢູ່ແຫ່ງຫົນອື່ນ. ເມື່ອເຫັນດອກຈຳປາແລ້ວກໍສະຫວ່າງໃຈ, ຫາຍຄວາມໂສກເສົ້າໂສກາທັງປວງ. ບ້ານເກີດເມືອງນອນ ຮຽມຈະເອົາເຈົ້າເປັນເພື່ອນຮ່ວມເຫງົາເທົ່າສິ້ນຊີວາ. ເຈົ້າດວງຈຳປາ ມາລາງາມຍິ່ງມິ່ງເມືອງລາວເອີຍ. ດອກຈຳປາ, ເນື້ອໃນຂອງດອກຈຳປາໝາຍຄວາມວ່າ ເປັນຄວາມຮັກຄວາມຜູກພັນລະຫວ່າງປະຊາຊົນຄົນລາວກັບດອກຈຳປາມາຕັ້ງແຕ່ສະໄໝບູຮານນະການພຸ້ນແຫຼະ, ເວົ້າເລື່ອງດອກຈຳປາ. ເພາະສະນັ້ນເຮົາ ປະຊາຊົນຄົນລາວເຮົາເພິ່ນຈຶ່ງຖືເອົາດອກຈຳປານີ້ເປັນດອກໄມ້ປະຈຳຊາດ ແລະ ລີລາການຟ້ອນຈຶ່ງສະແດງອອກເປັນທ່າຂອງຟ້ອນພື້ນເມືອງເນາະ. ທ່າຟ້ອນຈັງຫວະລາວດວງເດືອນ ກໍແມ່ນສິລະປະການຟ້ອນພື້ນເມືອງລາວປະເພດໜຶ່ງ ທີ່ຄົນລາວມັກນິຍົມຟ້ອນມາຕັ້ງແຕ່ບູຮານນະການ, ສືບທອດກັນມາຈົນເຖິງທຸກວັນນີ້. ໃນເມື່ອກ່ອນເວລາຄ່ຳຄືນເດືອນເພັງ, ທ້ອງຟ້າແຈ້ງສະຫວ່າງ, ຄູ່ບ່າວສາວມັກຈະຟ້ອນກ້ຽວພາລາສີກັນ, ຄູ່ໃຜຄູ່ມັນ, ດ້ວຍຄວາມພໍອົກພໍໃຈ, ໂດຍຖືເອົາດວງເດືອນເປັນເພື່ອນ, ດັ່ງບົດເພງ ໃຫ້ເຂົາເຈົ້າໄດ້ຟ້ອນກ້ຽວກັນ ແລະ ເຂົາເຈົ້າຍັງຖືເອົາດວງດອກຮຸ່ງແຈ້ງ ເປັນດັ່ງພະຍານແຫ່ງຄວາມຮັກຂອງເຂົາເຈົ້າ. ເນື້ອໃນບົດຟ້ອນກໍແມ່ນເວົ້າເຖິງຄວາມຮັກລະຫວ່າງບ່າວສາວທີ່ມີຕໍ່ກັນ, ເຊິ່ງເຂົາເຈົ້າໄດ້ສະແດງຄວາມຮັກອັນຊື່ສັດບໍລິສຸດຕໍ່ກັນດ້ວຍຄວາມສຸກຊື່ນສົມຫວັງຊົ່ວກາລະນານ. ຄວາມອ່ອນ ຫວານອ່ອນຊ້ອຍຂອງສິລະປະລາວຍັງບໍ່ໝົດພຽງເທົ່ານີ້. ກ່ອນອື່ນໄປພັກຊົມໂຄສະນາກັນກ່ອນ, ແລ້ວຈຶ່ງກັບເຂົ້າມາພົບກັນໃນໄລຍະຕໍ່ໄປ. ຮຽນຮູ້ຄຸນຄ່າຂອງເຄື່ອງປະດັບ, ການອອກແບບທີ່ລ້ຳສະໄໝ ກັບການບໍລິການທີ່ມາດ້ວຍໃຈ. ຮ້ານຂາຍຄຳທີ່ໄດ້ຮັບຄວາມໄວ້ວາງໃຈຂອງຄົນທົ່ວປະເທດ ກັບຮ້ານຄຳພູວົງ. ທ້າພິສູດກັບທຸກຈິນຕະນາການຂອງລູກຄ້າ ທີ່ທາງຮ້ານສ້າງໃຫ້ເປັນຈິງ ດ້ວຍເຄື່ອງມືທີ່ທັນສະໄໝ. ຮ້ານຄຳພູວົງຈັດຈຳໜ່າຍຄຳ 100% ຮູບແບບທັນສະໄໝ ເປັນເອກະລັກຂອງຮ້ານ. ຮ້ານຍັງໄດ້ອອກແບບເຄື່ອງປະດັບຕາມສະໄຕຂອງລູກຄ້າ. ທ່ານສາມາດເຂົ້າມາໃຊ້ບໍລິການກັບພວກເຮົາໄດ້ທີ່ ຮ້ານຄຳພູວົງ ຕະຫຼາດເຊົ້າຊັ້ນ 2 ໂທ 021 213 546. ຄຸນນະພາບ ແລະ ການບໍລິການທີ່ມາຈາກໃຈ. ຖ້າທ່ານຕ້ອງການເຫຼັກດີທີ່ມີຄຸນນະພາບ, ໄດ້ມາດຕະຖານ, ເຂົ້າໃຊ້ໃນວຽກງານຂອງທ່ານ, ມາຫາພວກເຮົາໄດ້ເລີຍທີ່ໂຮງງານຄຳຮຸ່ງໄຊຈະເລີນ ອຸດສາຫະກຳເຫຼັກ ຈຳກັດຜູ້ດຽວ. ເຊິ່ງພວກເຮົາມີເຫຼັກຫຼາຍຊະນິດ, ຫຼາຍຮູບແບບ ເຊັ່ນ ເຫຼັກກ່ອງ, ເຫຼັກສາກ, ເຫຼັກແປັບ, ເຫຼັກໂຕຢູ ແລະ ເຫຼັກໂຕເຊ ທຸກຂະໜາດ ຮັບໃຊ້ໃນວຽກງານຂອງທ່ານ. ຈາກຂັ້ນຕອນການຜະລິດ ດ້ວຍເຕັກນິກວິທະຍາສາດທີ່ທັນສະໄໝ, ພວກເຮົາຍັງມີການບໍລິການຂາຍົກ, ຂາຍ່ອຍ, ຍົກເຫຼັກ ແລະ ນຳສົ່ງເຖິງທີ່ ເພື່ອອຳນວຍຄວາມສະດວກສະບາຍໃຫ້ແກ່ທ່ານ ດ້ວຍພະນັກງານທີ່ມີປະສົບການ. ໂຮງງານຄຳຮຸ່ງໄຊຈະເລີນ ອຸດສາຫະກຳເຫຼັກ ຕັ້ງຢູ່ບ້ານໂຊກໃຫຍ່ ເມືອງໄຊເສດຖາ ເຂດອຸດສາຫະກຳ ນະຄອນຫຼວງວຽງຈັນ. ໂຮງງານຄຳຮຸ່ງໄຊຈະເລີນ ອຸດສາຫະກຳເຫຼັກ ຈຳກັດຜູ້ດຽວ ຍັງມີສາຂາສອງແຫ່ງ. ສາຂາທີ 1 ຕັ້ງຢູ່ເສັ້ນທາງເຕ້ 4 ບ້ານໂພນປາເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂທລະສັບ 020 555 04 695 021 35 1304. ສາຂາທີ 2 ຕັ້ງຢູ່ເສັ້ນທາງດົງໂດກ ສີເກີດ ບ້ານດົງກະເລົາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໂທລະສັບ 020 555 04 695 021 35 1304. ເຫຼັກດີ ມີຄຸນນະພາບ ຕ້ອງໂຮງງານເຫຼັກຄຳຮຸ່ງໄຊຈະເລີນ. ບໍລິສັດ KVP ບໍລິການຄວາມປອດໄພຈຳກັດ ບໍລິການຮັກສາຄວາມປອດໄພໃຫ້ແກ່ສຳນັກງານຂອງລັດ, ອົງການຈັດຕັ້ງສາກົນ, ໂຮງແຮມ, ເຮືອນພັກ, ສະຖານທູດ ແລະ ໂຮງຈັກໂຮງງານຕ່າງໆ. ຄວາມປອດໄພໃນຊັບສິນຂອງທ່ານຄືເປົ້າໝາຍການບໍລິການຂອງພວກເຮົາ. ສຳນັກງານຕັ້ງຢູ່ເຮືອນເລກທີ 147 ບ້ານຂວນຫຼວງເໜືອ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂທແຟັກ 021 265 100 ເຖິງ 1 020 555 2198 5. ສູນປະຈຳການ 24 ຊົ່ວໂມງ. ໃໝ່ ຮ້ານມີສຸກ ເປັນຮ້ານທີ່ຈຳໜ່າຍເຄື່ອງຕົກແຕ່ງພາຍໃນເຮືອນຊານ ເຊັ່ນ ກະໂລ້ປູພື້ນຫຼາຍຊະນິດ, ອ່າງອາບນ້ຳສະປາ, ຕູ້ອາບນ້ຳ, ກອກນ້ຳ ແລະ ຝັກບົວອາບນ້ຳ, ສີນ້ຳ ແລະ ນ້ຳຢາເຄມີທຸກລຸ້ນ, ມີໂຖຊັກໂຄກຫ້ອງນ້ຳ ແລະ ອ່າງລ້າງໜ້າຫຼາຍຊະນິດ. ເປັນສູນບໍລິການໃຫ້ຄຳປຶກສາເລື່ອງຫຼັງຄາ, ຝາ, ເພດານກາສ້າງ ແລະ ມີອຸປະກອນຕົບແຕ່ງຫ້ອງຄົວທີ່ທັນສະໄໝ. ທ່ານຈະເຕີມເຕັມຄວາມຝັນຂອງທ່ານດ້ວຍເຄື່ອງໃຊ້ໄຟຟ້າຈາກຊຳຊຸງ ແລະ ຫຼາກຫຼາຍຜະລິດຕະພັນທີ່ນຳເຂົ້າຈາກຫຼາຍໆປະເທດ. ທາງຮ້ານພວກເຮົາຍັງຮັບອອກແບບການປູກະໂລ້ຫ້ອງນ້ຳ, ພື້ນເຮືອນ, ອອກແບບຫ້ອງນ້ຳ, ຫ້ອງຄົວ. ພິເສດ, ທາງຮ້ານມີສຸກຈັດໂປຣໂມຊັນແຈກລາງວັນຄືນກຳໄລໃຫ້ກັບລູກຄ້າ. ທ່ານຊື້ເຄື່ອງຄົບ 520,000 ກີບ, ທ່ານອາດເປັນຜູ້ໂຊກດີໄດ້ຮັບໂຊກສອງຊັ້ນ. ໂຊກຊັ້ນທີ 1 ແຈກລົດຈັກທຸກອາທິດ. ໂຊກຊັ້ນທີ 2 ເຄື່ອງໃຊ້ໄຟຟ້າລວມມູນຄ່າຫຼາຍລ້ານກີບ, ຕັ້ງແຕ່ມື້ນີ້ຈົນເຖິງເດືອນພະຈິກປີ 2011. ຮ້ານມີສຸກມີຢູ່ສອງສາຂາ. ສາຂາທີ 1 ຕັ້ງຢູ່ບ້ານທົ່ງຕູມ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ສີ່ແຍກໄຟແດງທົ່ງຂັນຄຳ ຫາສີ່ແຍກໂຮງກາຍະສິນແຫ່ງຊາດ. ໂທລະສັບ 021 250 555. ສາຂາທີ 2 ຕັ້ງຢູ່ແຂວງສະຫວັນນະເຂດ ຫຼັກ 8 ທາງໄປເຊໂນ. ໂທລະສັບ 041 260 234. ເປີດບໍລິການຕັ້ງແຕ່ວັນຈັນເຖິງວັນເສົາ ເວລາ 8 ໂມງ 30 ຫາເວລາ 17 ໂມງ 30 ນາທີ. ຮ້ານມີສຸກເປັນສ່ວນໜຶ່ງທີ່ຊ່ວຍເຕີມເຕັມຄວາມສຸກຂອງທ່ານ ແລະ ຄອບຄົວ. ມີສຸກຕື່ມຝັນ ຄົນຮັກເຮືອນ. ມີສຸກຍິນດີບໍລິການ. ນ້ອງ ເອົາຊັນຊອຍຊຸບເປີກາດໜຶ່ງຕຸກ. ໂອ້ ສາວ. ເຂົາເຈົ້າໃຊ້ນ້ຳມັນອີ່ຫຍັງແດ່? ຊຸບເປີກາດເປັນຜະລິດຕະພັນໃໝ່ຂອງຊັນຊອຍ ເປັນສານຊ່ວຍປະຢັດນ້ຳມັນ ແລະ ບຳລຸງຮັກສາເຄື່ອງຈັກລົດ. ແມ່ນແທ້ຫວາ? ແມ່ນແລ້ວ, ຊັນຊອຍຊຸບເປີກາດຈະເຮັດໜ້າທີ່ບຳລຸງຮັກສາເຄື່ອງຈັກລົດໃຫ້ເຈົ້າໝົດທຸກຢ່າງເລີຍ. ດ້ວຍຄຸນສົມບັດຂອງຊັນຊອຍ ຊ່ວຍໃຫ້ລົດຂອງທ່ານປະຢັດນ້ຳມັນຂຶ້ນ ແລະ ຍືດອາຍຸການໃຊ້ງານຂອງເຄື່ອງຈັກ. ດັ່ງນັ້ນ, ຈຶ່ງຫຼຸດຄ່າໃຊ້ຈ່າຍໃນການບຳລຸງຮັກສາ, ຊ່ວຍເພີ່ມປະສິດທິພາບຂອງເຄື່ອງຈັກ, ໃຫ້ລົດສະຕາດງ່າຍ, ຈັກແລ່ນມ່ວນຂຶ້ນ ແລະ ຍັງຫຼຸດຜ່ອນສຽງດັງຈາກການເຮັດວຽກຂອງເຄື່ອງຈັກ. ເຮັດໜ້າທີ່ເປັນສານເຄືອບ, ຊ່ວຍປ້ອງກັນຊິ້ນສ່ວນຕ່າງໆຂອງເຄື່ອງຈັກລົດ ຈາກຄວາມຮ້ອນ ແລະ ການສຽດສີກັນໃນເວລາເຮັດວຽກ. ຊັນຊອຍ ໃຊ້ງ່າຍ, ພຽງປະສົມລົງໃນນ້ຳມັນເຄື່ອງ, ເໝາະກັບລົດທຸກປະເພດ, ທັງລົດເກົ່າ, ລົດໃໝ່, ລົດທີ່ໃຊ້ນ້ຳມັນແອັດຊັງ, ກາຊວນ ຫຼື ແມ່ນແຕ່ລົດທີ່ໃຊ້ແກັສ LPG, NGV. ນ້ຳມັນຊັນຊອຍຖືກພັດທະນາ ແລະ ຜະລິດຂຶ້ນບົນພື້ນຖານຄວາມຊຳນານຫຼາຍກວ່າ 20 ປີ ໂດຍບໍລິສັດຜູ້ຜະລິດນ້ຳມັນເຄື່ອງທີ່ໄດ້ມາດຕະຖານ ແລະ ຜ່ານການຮັບຮອງ ISO 9001. ດັ່ງນັ້ນຈຶ່ງໝັ້ນໃຈໄດ້ວ່ານ້ຳມັນຊັນຊອຍເປັນຜະລິດຕະພັນທີ່ມີຄຸນນະພາບສູງ, ປາສະຈາກສານທີ່ເປັນອັນຕະລາຍຕໍ່ເຄື່ອງຈັກລົດທຸກປະເພດ. ຈະເສຍເວລາຊື້ໄປເຮັດຫຍັງ? ເອົາເງິນມາຊື້ນ້ຳມັນທຳມະດາໃສ່ລົດກໍປະຢັດຄືກັນຫັ້ນແຫຼະ. ແຕ່ດົນໄປເຄື່ອງຈັກລົດຂອງເຈົ້າກໍຈະເກົ່າລົງ ແລະ ກິນນ້ຳມັນຫຼາຍຂຶ້ນ, ເອົາໄປເຊັກໄປແປງອີກ ແຮ່ງຫຍຸ້ງຍາກເສຍເວລາ ແລະ ອາດເສຍເງິນຫຼາຍກວ່ານີ້ຊ້ຳ. ເອື້ອຍເຊັດໃຫ້ລົດບໍ່? ເຈົ້າ, ເຊັດໂລດ. ຊັນຊອຍຊຸບເປີກາດຊ່ວຍໃຫ້ປະຢັດ ແລະ ຍືດອາຍຸເຄື່ອງຈັກໃຫ້ໃຊ້ການໄດ້ດົນ, ແຖມຍັງຊ່ວຍຫຼຸດຄວັນດຳ ແລະ ຮັກສາສິ່ງແວດລ້ອມອີກ. ສະນັ້ນເຈົ້າຈຶ່ງບໍ່ມີຫຍັງຕ້ອງເສຍ. ໄປກັນເດີ. ດຽວ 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 ຊຸບເປີກາດໜຶ່ງຕຸກ. ນ້ຳມັນຊັນຊອຍ ປະຢັດ, ເພີ່ມພະລັງ, ປ້ອງກັນເຄື່ອງຈັກລົດຂອງທ່ານ. ມີຂາຍແລ້ວຕາມຮ້ານຄ້າທີ່ມີປ້າຍຊັນຊອຍ ຫຼື ປ້ຳນ້ຳມັນທີ່ຂຶ້ນກາພລັສທົ່ວປະເທດ. ກັບເຂົ້າມາໃນໄລຍະນີ້ ສາລະດີໆ ສາລະໜ້າຮູ້ຍັງລໍຖ້າທ່ານຜູ້ຊົມກັນຢູ່. ເພື່ອບໍ່ເປັນການເສຍເວລາ, ຂໍເຊີນທ່ານໄປຕິດຕາມຮັບຊົມກັນຕໍ່ເລີຍ. ທ່າຟ້ອນຈັງຫວະລາວດວງເດືອນ ມີຫຼາຍທ່າ, ທຸກທ່າຈະມີຄວາມອ່ອນຊ້ອຍນິ້ມນວນ, ເຊິ່ງຜູ້ຟ້ອນຈະຕ້ອງໄດ້ໃຊ້ຄວາມພະຍາຍາມຝຶກຊ້ອມ ເພື່ອສະແດງໃຫ້ເຫັນເຖິງສິລະປະທີ່ງົດງາມທາງດ້ານອາລົມຈິດ. ຟ້ອນກໍຖືກຕາມຈັງຫວະ, ເນື້ອຮ້ອງທຳນອງເສບຢ່າງເລິກເຊິ່ງເຖິງໃຈ. ຟ້ອນລຳວົງລາວ ແມ່ນສິລະປະແບບຟ້ອນທີ່ຄົນລາວ, ຊາວລາວ ເປັນທີ່ຮູ້ຈັກກັນດີ, ເຊິ່ງມັນໄດ້ກາຍເປັນມໍລະດົກວັດທະນະທຳອັນເກົ່າແກ່ ແລະ ຄົງຄູ່ກັບຄົນລາວຕັ້ງແຕ່ອະດີດຈົນເຖິງປັດຈຸບັນ. ການຂັບລຳ, ຈັງຫວະ, ທຳນອງ, ລີລາ, ທ່າຟ້ອນ ແລະ ອື່ນໆ ລ້ວນແຕ່ແມ່ນວັດທະນະທຳ, ເຊິ່ງພວກເຮົາຄົນລາວຄວນພ້ອມພາກັນປົກປັກຮັກສາມູນເຊື້ອອັນດີງາມໄວ້, ຄົນລຸ້ນລູກລຸ້ນຫຼານ ໄດ້ຮູ້ຈັກວັດທະນະທຳລາວ ບໍ່ໃຫ້ເສື່ອມຫາຍໄປຕາມການເວລາ. ຢ່າໄດ້ແຍ່ເປົ່າພົງພັນ ພວກວິມານຈະຍຶດຄອງລາວ ຫຼາຍປີທີ່ພວກເຮົາຕໍ່ສູ້ ກອບກູ້ເອົາເອກະລາດ ສັນຕິພາບ ມາໃຫ້ແຜ່ນດິນຮົ່ມເຢັນ. ການຟ້ອນລຳວົງລາວໃນເມື່ອກ່ອນ, ຜູ້ຊາຍເປັນຜູ້ເອົາພວງມາໄລໄປໂຄ້ງເອົາຜູ້ຍິງມາຟ້ອນເປັນຄູ່ນຳ. ຫຼັງຈາກຟ້ອນລຳວົງແລ້ວ, ຜູ້ຊາຍກໍຈະພາຜູ້ຍິງໄປສົ່ງເຖິງບ່ອນນັ່ງເດີມ, ແລ້ວທັງກ່າວຂອບໃຈຕໍ່ຜູ້ໃຫ້ກຽດຟ້ອນນຳ. ປັດຈຸບັນນີ້, ການຟ້ອນລຳວົງລາວ ສ່ວນຫຼາຍຈະບໍ່ເນັ້ນຝ່າຍໃດຝ່າຍໜຶ່ງໄປຈັບຈອງເອົາຄູ່ຟ້ອນຂອງຕົນ, ແລ້ວແຕ່ຄວາມສະດວກ. ພິເສດໃນເວລາທີ່ມີງານລ້ຽງລະດັບຊາດ, ພວກນາງສາວຈະເປັນຜູ້ໂຄ້ງເອົາແຂກມາເປັນຄູ່ຟ້ອນ ແລະ ກ່ອນຈະຟ້ອນນັ້ນກໍຈະມີການຄຳນັບກ່ອນ ເພື່ອເປັນການໃຫ້ກຽດກັນລະຫວ່າງຄູ່ຟ້ອນນັ້ນໆ. ການຟ້ອນລຳວົງລາວມີຄວາມແຕກຕ່າງກັບການເຕັ້ນລຳສາກົນ, ເຊິ່ງການຟ້ອນລຳວົງລາວແມ່ນຕ້ອງຟ້ອນນຳກັນເປັນຄູ່ຍິງຊາຍ, ຟ້ອນໄປຕາມຈັງຫວະຢ່າງສະຫງ່າຜ່າເຜີຍ, ບໍ່ໃຫ້ຍ່ຳຕີນຢູ່ບ່ອນເກົ່າ, ມືກໍຕ້ອງກີບແບ ມ້ວນມາຍ ເຮັດທ່າຟ້ອນໃຫ້ຈົບງາມ ທັງນິ້ມນວນ ແລະ ເຂັ້ມແຂງ. ສ່ວນການເຕັ້ນລຳສາກົນ ແມ່ນຈະບໍ່ໄດ້ຟ້ອນອ້ອມກັນເປັນວົງ, ເຕັ້ນເປັນຄູ່ໃຜຄູ່ມັນ. ສະນັ້ນ, ໃນທີ່ນີ້ຈຶ່ງສະເໜີລຳວົງລາວໃນທ່າເຊີນຊວນ. ທ່າຟ້ອນລຳວົງລາວທ່າເຊີນຊວນ ກ່ອນຈະເຂົ້າສູ່ຫຼັກການ ແລະ ວິທີຟ້ອນລຳວົງຈັງຫວະເຊີນຊວນ. ໂດຍມາລະຍາດແລ້ວ, ຜູ້ຊາຍຕ້ອງໄປນົບຜູ້ຍິງເພື່ອເປັນການໃຫ້ກຽດກັນ. ຜູ້ຍິງກັບຜູ້ຊາຍຈະປິ່ນໜ້າຫາກັນ. ກ່ອນຈະລຳວົງແຕ່ລະຄັ້ງຕ້ອງເຄົາລົບເຊິ່ງກັນແລະກັນກ່ອນ. ການຢືນຂອງຜູ້ຊາຍແມ່ນຈະຢືນຢູ່ໃນວົງມົນເບື້ອງຊ້າຍມືຂອງຜູ້ຍິງ, ສ່ວນວ່າຜູ້ຍິງແມ່ນຢືນຢູ່ໃນວົງນອກທາງເບື້ອງຂວາຂອງຜູ້ຊາຍ. ໄລຍະຫ່າງລະຫວ່າງທາງໜ້າ ແລະ ທາງຂ້າງໃຫ້ໄດ້ປະມານ 1 ແມັດ, ແລ້ວແຕ່ຄວາມກວ້າງ ຄວາມແຄບຂອງເວທີຕາມຄວາມເໝາະສົມ. ຟ້ອນລຳວົງລາວທ່າເຊີນຊວນແມ່ນບົດຟ້ອນມ່ວນຊື່ນຂອງມວນຊົນທີ່ນິຍົມຟ້ອນ ເນື່ອງໃນໂອກາດທີ່ມີງານສັງສັນຕາມບ້ານເຮືອນປະຊາຊົນ ແລະ ຕາມງານບຸນປະເພນີຕ່າງໆ. ເຊິ່ງບົດຟ້ອນທີ່ໄດ້ຮັບຄວາມນິຍົມຊົມຊອບຈາກມວນຊົນຢ່າງຫຼວງຫຼາຍແຕ່ເໜືອຮອດໃຕ້. ທ່າຟ້ອນຈັງຫວະລຳຕັງຫວາຍ ແມ່ນທ່າຟ້ອນປະກອບລຳພື້ນເມືອງພື້ນບ້ານ ທີ່ມີຕົ້ນກຳເນີດມາຈາກແຂວງສະຫວັນນະເຂດ. ລຳຕັງຫວາຍແມ່ນລຳພື້ນບ້ານທີ່ເປັນເອກະລັກສະເພາະຂອງປະຊາຊົນຊາວແຂວງສະຫວັນນະເຂດ ທີ່ມີມາແຕ່ດົນນານແລ້ວ, ເຊິ່ງສະແດງເຖິງຄວາມອຸດົມຮັ່ງມີ ຫຼາກຫຼາຍສີສັນທາງດ້ານວັດທະນະທຳ ທີ່ປະຊາຊົນລາວໄດ້ອະນຸລັກຮັກສາ ແລະ ສືບທອດກັນມາແຕ່ບູຮານນະການ. ດັ່ງນັ້ນ, ການຟ້ອນລຳຕັງຫວາຍຈຶ່ງໄດ້ຮັບຄວາມນິຍົມຊົມຊອບຈາກມວນຊົນລາວແຕ່ເໜືອຮອດໃຕ້. ທ່າຟ້ອນລຳຕັງຫວາຍແມ່ນມີຈຸດພິເສດແຕກຕ່າງຈາກທ່າຟ້ອນອື່ນໆ ຄື ກອນລຳຂອງໝໍລຳ ລຳວ່າ ຍວກໆ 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 ຜູ້ຟ້ອນຕ້ອງໄດ້ເຮັດທ່າຊິດກະໂພກອອກໄປທາງຂ້າງຕາມຜູ້ລຳ. ຈັງຫວະລຳສາລະວັນ ແມ່ນການຟ້ອນປະກອບລຳພື້ນບ້ານທີ່ເປັນເອກະລັກສະເພາະຂອງຊາວແຂວງສາລະວັນ ທີ່ມີມາແຕ່ດົນນານແລ້ວ, ເຊິ່ງສະແດງໃຫ້ເຫັນເຖິງຄວາມອຸດົມຮັ່ງມີ ທີ່ມີຫຼາກຫຼາຍສີສັນທາງດ້ານວັດທະນະທຳ, ຮີດຄອງປະເພນີ ທີ່ປະຊາຊົນລາວໄດ້ອະນຸລັກຮັກສາ ແລະ ສືບທອດກັນມາແຕ່ບູຮານ. ຟ້ອນລຳວົງສາລະວັນ ແມ່ນລຳວົງທີ່ໄດ້ຮັບຄວາມນິຍົມຊົມຊອບຈາກມວນຊົນຕັ້ງແຕ່ເໜືອຮອດໃຕ້. ຈຸດພິເສດຂອງລຳວົງສາລະວັນ ແມ່ນຜູ້ຟ້ອນຈະຕ້ອງປະຕິບັດຕາມຜູ້ລຳຕົວຢ່າງ. ຜູ້ລຳລຳວ່າ ເຕ້ຍລົງສາລະວັນເຕ້ຍລົງ, ລຸກຂຶ້ນສາລະວັນລຸກຂຶ້ນ ຫຼື ແຂນດຽວສາລະວັນແຂນດຽວ ແລະ ອື່ນໆ. ລ້ວນແຕ່ໝໍລຳຊິລຳ, ຄົນຟ້ອນກໍຕ້ອງໄດ້ເຮັດຕາມ. ສິລະປະການຟ້ອນຂອງລາວຈະເປັນການສະແດງໃນພິທີທາງການ ຫຼື ຟ້ອນໃນງານມ່ວນຊື່ນ. ຈະຟ້ອນຈັງຫວະໃດ ຫຼື ປະເພດໃດກໍດີ, ມັນກໍລ້ວນແຕ່ສ່ອງແສງໃຫ້ເຫັນທ່າຟ້ອນທີ່ມີສິລະປະອັນງົດງາມ, ແອບແຝງໄປດ້ວຍຄວາມຮັກໃຄ່, ຄວາມນິ້ມນວນ, ອ່ອນນ້ອມຖ່ອມຕົວຂອງຄົນລາວ, ເຊິ່ງເປັນເອກະລັກສະເພາະແບບລາວໆ. ສະນັ້ນພວກເຮົາທີ່ເປັນຄົນລາວ, ຜູ້ເປັນເຈົ້າຂອງສິລະປະອັນນີ້ກໍຄວນໄດ້ຮູ້ເຂົ້າໃຈ ແລະ ຟ້ອນໃຫ້ມີລີລາທ່າທາງທີ່ຖືກຕ້ອງ ເພື່ອຊ່ວຍກັນອະນຸລັກຮັກສາ, ທັງເປັນການເຜີຍແຜ່ ແລະ ສົ່ງເສີມສິລະປະການຟ້ອນນີ້ໃຫ້ຄົງຄຸນຄ່າ ແລະ ຖືກຕ້ອງຕາມດັ້ງເດີມຂອງແບບຟ້ອນລາວທີ່ແທ້ຈິງ. ພວກວິມານຈະຍຶດຄອງລາວ ຫຼາຍປີທີ່ພວກເຮົາຕໍ່ສູ້ ກອບກູ້ ນີ້ກໍເປັນໄລຍະສຸດທ້າຍຂອງທາງລາຍການກັນແລ້ວ. ກ່ອນອື່ນກໍຕ້ອງຂໍຂອບໃຈນຳຜູ້ໃຫ້ການສະໜັບສະໜູນ, ບໍ່ວ່າຈະເປັນ ຮ້ານຂາຍຄຳພູວົງ, ໂຮງແຮມດອນຈັນພາເລດ, ບໍລິສັດນ້ຳຫວານລາວຈຳກັດ, ບໍລິສັດແອລິອັນປະກັນໄພລາວ, ບໍລິສັດເຫຼັກຮູບປະພັນຄຳຮຸ່ງໄຊຈະເລີນ, ບໍລິສັດປີໂຕຣລຽມເທຣດດິ້ງລາວຈຳກັດ, ລັດວິສາຫະກິດລາວໂທລະຄົມ, ບໍລິສັດ KVP ບໍລິການຄວາມປອດໄພລາວຈຳກັດ, ຮ້ານມີສຸກ ຂາຍເຄື່ອງອຸປະກອນຕົບແຕ່ງພາຍໃນເຮືອນ. ແລະ ກໍຕ້ອງຂໍຂອບໃຈທ່ານຜູ້ຊົມທີ່ໃຫ້ການຕິດຕາມຊົມລາຍການ. ສຳລັບມື້ນີ້ ຂ້າພະເຈົ້າພ້ອມດ້ວຍທີມງານ ຂໍກ່າວຄຳວ່າ ສະບາຍດີ.